ສະບາຍດີທຸກຄົນ, ຄລິບນີ້ຈະມາສອນກ່ຽວກັບວິທີການເຕີມທອນໃນໂບກອີລັນເຕເນາະ. ສຳລັບໃຜທີ່ສະໝັກ ຫຼືວ່າລົງທະບຽນແລ້ວ ເຂົ້າມາໜ້າຕ່າງກໍຈະປະມານນີ້. ໃຫ້ເຮົາກົດທີ່ສາມຂີດດ້ານເທິງນີ້ ເຂົ້າມາແລ້ວໜ້າຕ່າງກໍຈະປະມານນີ້. ໃຫ້ທຸກຄົນກົດຊ່ອງທຳອິດເລີຍເນາະ ກໍຄືບັນຊີຫັ້ນ ແລ້ວລົງມາກົດບ່ອນເປີດບັນຊີຈິງ. ເຂົ້າມາໜ້າຕ່າງກໍຈະປະມານນີ້ເລີຍທຸກຄົນ. ໃຫ້ເຮົາເລືອກບັນຊີທີ່ເຮົາຈະຝາກເງິນເນາະ ຫຼືວ່າເຕີມເງິນນັ້ນເອງ. ສ່ວນຂ້ອຍຈະຝາກໃນໂຕທຳອິດນີ້ເນາະ. ແລ້ວເຮົາກໍເລື່ອນມາທາງຂວາມືເນາະ ມັນຈະເຫັນວ່າເງິນຝາກເນາະ ເຮົາກໍກົດໂຕນັ້ນເຂົ້າໄປ. ມາຮອດໜ້າຕ່າງນີ້ແລ້ວເນາະ ມັນຈະໃຫ້ເລືອກບັນຊີກະເປົາຂອງ MT5 ຂອງເຮົາ ກໍຄືໂຕທຳອິດເລີຍທຸກຄົນ ທີ່ເຮົາໄດ້ເລືອກໄປເມື່ອກີ້ນີ້. ແລ້ວມັນຈະໃຫ້ເຮົາເລືອກຊ່ອງທາງທີ່ເຮົາຈະຝາກ. ສ່ວນຂ້ອຍແມ່ນຈະຝາກຜ່ານທາງທະນາຄານລາວເນາະ. ເຮົາກໍກົດທະນາຄານລາວນີ້ເນາະ ແລ້ວມັນຈະເດ້ງຂຶ້ນມາໜ້ານີ້ ໃຫ້ເຮົາກົດບ່ອນດຳເນີນການຕໍ່. ມາຮອດໜ້າຕ່າງໂຕນີ້ເນາະ ມັນຈະໃຫ້ເຮົາໃສ່ຈຳນວນເງິນທີ່ເຮົາຈະຝາກເນາະ ກໍຄືຝາກຂັ້ນຕ່ຳຢູ່ທີ່ 10 ດອນເນາະທຸກຄົນ. ຂ້ອຍຈະຝາກຢູ່ທີ່ 10 ດອນເນາະ. ເຮົາໃສ່ລາຍລະອຽດກໍປະມານນີ້ເລີຍ ແລ້ວເຮົາກໍກົດບ່ອນດຳເນີນການຕໍ່ອີກຄັ້ງໜຶ່ງ. ມາຮອດໜ້າຕ່າງນີ້ເນາະ ມັນຈະໃຫ້ເຮົາທັກຫາທາງຊັບພອດ ເພື່ອໃຫ້ການຝາກເງິນຂອງເຮົາບໍ່ລ່າຊ້າ. ຈະມີຫຼາຍຊ່ອງທາງໃຫ້ເລືອກເນາະ ບໍ່ວ່າຈະເປັນເທເລແກຣມ, ລາຍ ຫຼືວ່າວັອດແອັບ ແລ້ວແຕ່ຄວາມສະດວກຂອງແຕ່ລະຄົນເລີຍເດີ. ສ່ວນຂ້ອຍເອງແມ່ນຈະຕິດຕໍ່ຜ່ານທາງເທເລແກຣມ. ໃຫ້ເຮົາກົດບ່ອນໂຕໜັງສືສີຟ້ານີ້ເນາະ ມັນຈະເດ້ງຂຶ້ນມາທາງເທເລແກຣມຂອງເຮົາເນາະ ແລ້ວເຮົາກໍຂຽນວ່າເຮົາຕ້ອງການຝາກເງິນເນາະ ແລ້ວກະພ້ອມດ້ວຍຈຳນວນທີ່ເຮົາຈະຝາກ. ສາມາດຂຽນຕາມຂ້ອຍໄດ້ເລີຍເດີ. ເຮົາກໍພຽງລໍຖ້າບໍ່ເກີນ 2 ນາທີເນາະ ແລ້ວທາງຊັບພອດເຂົາເຈົ້າກໍຈະຕອບມາເນາະ. ຕອນນີ້ທາງຊັບພອດເຂົາເຈົ້າຕອບກັບມາແລ້ວເນາະ. ນີ້ຈະເປັນລາຍລະອຽດຂໍ້ມູນຕ່າງໆທີ່ເຂົາເຈົ້າໃຫ້ມາເນາະ ກໍຄືໃຫ້ເຮົາປະກອບຂໍ້ມູນໄດ້ຢ່າງຖືກຕ້ອງເນາະ ເພື່ອການຝາກຖອນທີ່ວ່ອງໄວເນາະ. ໃນກໍລະນີທີ່ວ່າເຮົາປະກອບຂໍ້ມູນບໍ່ຄົບຖ້ວນເນາະ ຫຼືວ່າບໍ່ຖືກຕ້ອງ ຈະເຮັດໃຫ້ການຝາກຖອນຂອງເຮົານັ້ນລ່າຊ້າຂຶ້ນເນາະ. ນີ້ເຮົາຈະມາໄລ່ເລດເບິ່ງເນາະ ວ່າຖືກເທົ່າໃດ. ເລດທີ່ເຂົາເຈົ້າໃຫ້ມາກໍຄື 22.450 ເນາະ ຕົກເປັນເງິນກີບຢູ່ທີ່ 224,500 ເນາະ. ທຸກຄັ້ງທີ່ເຮົາເຕີມຈະຕ້ອງສົ່ງບິນການໂອນໃຫ້ເຂົາເຈົ້າເນາະ. ແລ້ວໃຫ້ເຮົາກັບມາໜ້າເກົ່ານີ້ເນາະ ມາກົດບ່ອນວ່າດຳເນີນການຕໍ່ ມັນຈະຂຶ້ນວ່າສ້າງຄຳຂໍແລ້ວເນາະ ກໍຄືໃຫ້ເຮົາລໍຖ້າກ່ອນ ລໍຖ້າເຂົາເຈົ້າປ່ອຍຫຼຽນມາໃຫ້ເຮົາເນາະ. ຕອນນີ້ເຂົາເຈົ້າໄດ້ປ່ອຍຫຼຽນມາໃຫ້ເຮົາແລ້ວເນາະ. ມັນຈະຂຶ້ນມາໜ້າຕ່າງໂຕນີ້ເນາະ ກໍຄືໃຜທີ່ວ່າຫາກະເຄີຍເຕີມຄັ້ງແລກເນາະ ມັນຈະໃຫ້ປະກອບໝາຍເລກປະຈຳໂຕຜູ້ເສຍພາສີເນາະ. ເຮົາຈະໃສ່ເປັນເບີໂທທີ່ເຮົາສະໝັກກໍໄດ້ຄືກັນເນາະ ແລ້ວກໍກົດດຳເນີນການຕໍ່ອີກຄັ້ງ. ເທົ່ານີ້ກໍຖືວ່າສຳເລັດເນາະ ການຝາກເງິນຂອງເຮົາ. ດຽວເຮົາຈະມາເບິ່ງຫຼຽນໃນກະເປົາຂອງເຮົາເນາະ ວ່າເຂົ້າລະບໍ່. ໃຫ້ເຮົາມາທີ່ຂີດສາມຂີດຄືເກົ່າເນາະ ກົດບ່ອນພາບລວມບັນຊີ ເຂົ້າມາກໍຈະເຫັນເງິນຂອງເຮົາເຂົ້າແລ້ວເນາະ ກໍຄື 10 USDT ເນາະ. ທີນີ້ເຮົາຈະມາກວດໃນບັນຊີ MT5 ຂອງເຮົາເນາະ. ຕອນນີ້ເງິນໄດ້ເຂົ້າກະເປົາຂອງເຮົາເປັນທີ່ຮຽບຮ້ອຍແລ້ວເນາະ. ນີ້ກໍຈະເປັນວິທີການຝາກເງິນເຂົ້າໂບກອີລັນເຕເນາະ. ສຳລັບໃຜທີ່ຍັງບໍ່ເຂົ້າໃຈບ່ອນໃດກໍສາມາດທັກມາຖາມທາງສ່ວນໂຕໄດ້ເນາະ. ຍິນດີໃຫ້ຄຳປຶກສາເລີຍເດີ.